ສອງສາມມື້ທີ່ແລ້ວນີ້ ໂທລະສັບຂອງນ້ອງມີການແຈ້ງເຕືອນຂຶ້ນ. ທີແລກໄດ້ຍິນສຽງ ນ້ອງກັບໂທລະສັບນີ້ກໍຢູ່ຄົນລະໝ່ອງກັນເນາະ ກໍຫາວ່າມັນເປັນສຽງອີ່ຫຍັງ. ຕອນແລກກໍຕົກໃຈ ບໍ່ຮູ້ວ່າມັນສຽງມາແຕ່ໃສ. ແລ້ວພໍຈັບມືຖືມາເບິ່ງ ສຽງມັນມາຈາກມືຖື ແລ້ວກະນ້ອງກະອ່ານຂໍ້ຄວາມທີ່ເດ້ງຂຶ້ນມາເທິງໜ້າຈໍ ກະຈຶ່ງຮູ້ວ່າ ອໍ ອັນນີ້ເປັນສຽງທີ່ເພິ່ນແຈ້ງເຕືອນ ທົດສອບລະບົບແຈ້ງເຕືອນໄພພິບັດທີ່ຈັງຫວັດອຸດອນ. ກໍທັນສະໄໝດີເນາະພີ່ໆເນາະ. ຈັງຫວັດຂອງພີ່ໆນີ້ມີການແຈ້ງເຕືອນແບບນີ້ບໍ່? ສຽງແບບນີ້ແຫຼະພີ່ໆ. ຢູ່ນີ້ນ້ອງກໍເພິ່ງໄດ້ເຫັນຂໍ້ຄວາມທີ່ເພິ່ນແຈ້ງເນາະ. ສຽງແບບນີ້ນີ້ຂຶ້ນປະມານ 8 ນາທີ 8 ວິນາທີ. ເປັນລະບົບວ່າເຊລບອດຄາສ ເພິ່ນບອກວ່າເປັນລະບົບເຊລບອດຄາສ ແຈ້ງເຕືອນໄພພິບັດ.